ໃນຕອນເຊົ້າວັນທີ 7 ສິງຫາ ປີ 2019 ທີ່ນະຄອນຫຼວງວຽງຈັນ ໄດ້ມີພິທີລົງນາມໃນບົດບັນທຶກຄວາມເຂົ້າໃຈກ່ຽວກັບການຊ່ວຍເຫຼືອເດັກ ໃນໂຄງການກຽມຄວາມພ້ອມກ່ອນເຂົ້າຮຽນຊັ້ນປະຖົມສຶກສາ. ຮ່ວມລົງນາມໃນຄັ້ງນີ້ມີ ທ່ານ ມີທອງ ສຸວັນວິໄຊ ຫົວໜ້າກົມສຶກສາກ່ອນໄວຮຽນ ກະຊວງສຶກສາທິການ ແລະ ກິລາ, ທ່ານນາງ ບົວທອງ ຕັນແສນສີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ, ຮ່ວມກັບທ່ານນາງ ເດໂບຣາ ລິວເວີ ຜູ້ອຳນວຍການອົງການຊ່ວຍເຫຼືອເດັກສາກົນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ຈຸດປະສົງຂອງໂຄງການແມ່ນຊ່ວຍເຫຼືອເດັກນ້ອຍທີ່ດ້ອຍໂອກາດ, ໂດຍສະເພາະແມ່ນເດັກນ້ອຍຍິງ ໃຫ້ໄດ້ຮັບການກະກຽມຄວາມພ້ອມທີ່ດີກ່ອນເຂົ້າຮຽນຊັ້ນປະຖົມສຶກສາ, ໂດຍຜ່ານກິດຈະກຳໃນຮູບແບບຕ່າງໆຂອງການສຶກສາກ່ອນໄວຮຽນ ແລະ ມີສະພາບແວດລ້ອມເອື້ອອຳນວຍແກ່ການສຶກສາກ່ອນໄວຮຽນ, ໂດຍການຄຸ້ມຄອງຈາກຊຸມຊົນຢ່າງມີຄຸນນະພາບ, ເພື່ອຂະຫຍາຍໂອກາດໃນການເຂົ້າເຖິງການສຶກສາກ່ອນໄວຮຽນໃຫ້ແກ່ເດັກຍິງຊາຍທີ່ຢູ່ຫ່າງໄກສອກຫຼີກ, ສົ່ງເສີມພັດທະນາການຂອງເດັກທີ່ປະກອບດ້ວຍສຸຂະພາບ, ອະນາໄມ ແລະ ຄວາມປອດໄພ, ສະຕິປັນຍາ, ຄວາມຮູ້ທົ່ວໄປ ແລະ ພາສາ. ໂຄງການໄດ້ຮັບການສະໜັບສະໜູນຈາກອົງການຊ່ວຍເຫຼືອເດັກຮົງກົງ ແລະ ຈະຈັດຕັ້ງປະຕິບັດຢູ່ສອງເມືອງຄື ເມືອງໂພນທອງ, ເມືອງນ້ຳບາກ ແຂວງຫຼວງພະບາງ. ໂຄງການດັ່ງກ່າວຈະດຳເນີນໄປຈົນເຖິງເດືອນມິຖຸນາ ປີ 2022 ດ້ວຍງົບປະມານຫຼາຍກວ່າ 1 ລ້ານໂດລາສະຫະລັດ. ພິທີລົງນາມໃນຄັ້ງນີ້ ຖືເປັນການປະກອບສ່ວນເຂົ້າໃນການຮ່ວມມືຊ່ວຍເຫຼືອຂະແໜງການສຶກສາຂອງລາວເວົ້າລວມ ແລະ ເວົ້າສະເພາະແມ່ນການສົ່ງເສີມວຽກງານການສຶກສາໃຫ້ເດັກນ້ອຍກ່ອນໄວຮຽນຢູ່ເຂດຊົນນະບົດຂອງລາວ.